ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ຝັ່ງລາວຝັ່ງໄທເນາະ. ມື້ນີ້ກໍພົບພໍ້ກັບບົວເງິນບ່າວລາວໃຕ້ເຊັ່ນເກົ່າເໝືອນເຄີຍພີ່ນ້ອງເນາະ. ໂດຍມື້ນີ້ກໍຊິໄປເຮັດວຽກລວມເນາະ ສືບຕໍ່ພາລະກິດເຮົາຊິເຮັດຂົວຂ້າມແມ່ນ້ຳ ຫຼືວ່າສະພານຂ້າມແມ່ນ້ຳຫ້ວຍພອກພີ່ນ້ອງເອີຍເນາະ. ມື້ນີ້ກໍຊິສືບຕໍ່ ເພາະວ່າມື້ວານນີ້ກໍຢ່າງທີ່ພີ່ນ້ອງໄດ້ເຫັນເນາະ ຂຸດເສົາ ປັກຝັງເສົາ ແລະກະຖົມຕີນເສົາແລ້ວລຽບຮ້ອຍ ເທຕີນເສົາແລ້ວລຽບຮ້ອຍ ແລ້ວກະມື້ນີ້ແມ່ນຊິຖືກພາລະກິດເລື່ອຍໄມ້ ຊອຍໄມ້ພີ່ນ້ອງເອີຍເນາະ. ເຊິ່ງບົວເງິນກະໄດ້ໄປຊື້ນ້ຳມັນມື້ນີ້ພີ່ນ້ອງເອີຍ ໄປສາມເທື່ອແລ້ວພີ່ນ້ອງ ບໍ່ພໍທີມງານທີ່ຊິເຮັດອັນນ່າວຽກໃນມື້ນີ້ເນາະ ເພາະວ່າເພິ່ນນະມາຊ່ວຍຫຼາຍພີ່ນ້ອງເອີຍ 8 9 ໂມງເພິ່ນຈັ່ງມາພີ່ນ້ອງເນາະ 8 9 ໂມງເພິ່ນຈັ່ງມາ ຈັ່ງວ່າປຶກສາຫາລືກັນ ເວົ້າວຽກເນາະ ປະຊຸມວຽກແລ້ວລຽບຮ້ອຍ ຈັ່ງແບ່ງວຽກກັນເນາະ. ອັນນີ້ແມ່ນບົວເງິນໄປຊື້ທັງອັນນີ້ເຫຼັກສະໄບ ອັນນີ້ຊິປົນໃບເລື່ອຍ ແລ້ວກະນ້ຳມັນປົນ ແລ້ວກະນ້ຳມັນອີ່ຫຍັງລະ ເບັນຊິນເນາະ ຫຼືວ່າທາງບ້ານເຮົາກໍເອີ້ນວ່ານ້ຳມັນແອັດຊັງນະພີ່ນ້ອງເນາະ. ຕອນນີ້ແມ່ນຍັງຢູ່ເຮືອນເນາະ ເພາະວ່າກັບມາຊື້ນ້ຳມັນ ແລ້ວກະຊິໄປນຳເຂົາເຈົ້າຕື່ມເປັນຮອບທີສາມພີ່ນ້ອງເອີຍເນາະ. ເພາະວ່າມື້ນີ້ຄົນກໍບໍ່ຫຼາຍພີ່ນ້ອງເອີຍ ບໍ່ຮູ້ວ່າຊິເລື່ອຍໄດ້ໄມ້ໄດ້ສ່ຳໃດເນາະ ເພາະວ່າເມື່ອວານນີ້ຄົນນະມາຫຼາຍ ແຕ່ວ່າເຮົາເຮັດວຽກແລ້ວກ່ອນເມື່ອວານນີ້ ມື້ນີ້ກໍຊິສືບຕໍ່ໄປເຮັດພາລະກິດຄືເກົ່າພີ່ນ້ອງເອີຍ. ບໍ່ຮູ້ວ່າມັນຊິໄປຮອດໃສ ວ່າມັນຊິສຳເລັດບໍ່ ວຽກງານຂອງເຮົາໃນຮອບນີ້ເນາະ ຫຼືວ່າພາລະກິດໃນເດືອນນີ້ເນາະ ເພາະວ່າກຳລັງຂຶ້ນເສົາພີ່ນ້ອງເອີຍ ກະບໍ່ທັນໄດ້ໄປວຽກໃໝ່ ຂຶ້ນເສົາແລ້ວ ມື້ນີ້ແມ່ນຊິເລື່ອຍໄມ້ ຊອຍໄມ້ພີ່ນ້ອງເອີຍ. ໄປຕິດຕາມເບິ່ງຊົມນຳກັນວ່າ ໄປຕິດຕາມເບິ່ງຊົມນຳກັນວ່າພາລະກິດນີ້ເຮົາຊິເຮັດສຳເລັດລຸລ່ວງໄປໂດຍດີບໍ່ພີ່ນ້ອງເອີຍ ວ່າມັນຊິແລ້ວຫຼືບໍ່ແລ້ວ ຖ້າເບິ່ງນຳກັນ. ມື້ຄືນນີ້ຝົນຕົກພີ່ນ້ອງເອີຍ ທາງບ້ານ ໂອ້ຍ ບັກແຮງໆນະ ຈົນວ່າມີຟ້າຜ່າຄົນພຸ້ນໃດເນາະ ມື້ຄືນນີ້. ໂອ້ຍ ຈຶເຣງເລີຍກັບ ໂອ້ ຈະແອະ ລອງແນ່ເຕົາແອະ ກອງເຕັມກວຍຕວນເບິ່ມໂກໂກ້ເດ້. ບໍ່ໄດ້ວຽກຊ້ຳ. ເອົາ ບັດນີ້ ໂທນີ້ຕິຈະຕຽດຢູ່. ໂອ້ຍ ບໍ່ໄດ້ວຽກຊ້ຳ. ເລີຍບໍ່ໄດ້ວຽກໄດ້ງານບັດນີ້. ໂອ້ ບໍ່ໄດ້ວຽກຈ້ອຍ. ໂອ້ ເຕັມຈອກຕຳລອງດູແຕ່ເດ້. ກໍເລີຍວ່າບໍ່ແລ້ວພີ່ນ້ອງເອີຍ. ອາບດີຄຸນເອີຍ. Am vit chơ, sơn chơ, vit lốt đúc, yo. Sơn chăm băt, vit việc, vit can, lĕ chăm dŏk, it, dŏk, it thăn nă. ພີ່ນ້ອງເອີຍ ຫຼັງກັບມາແຕ່ປ່າແລ້ວພີ່ນ້ອງ ກັບມາແຕ່ປ່າແລ້ວ ເຮົາມາເຮືອນຄືນຄືເກົ່າພີ່ນ້ອງເອີຍ ເພາະວ່າບໍ່ໄດ້ວຽກນະມື້ນີ້. ພໍດີທາງຈັກຊອຍໄມ້ເນາະ ຈັກຊອຍໄມ້ ຫຼືວ່າຈັກເລື່ອຍໄມ້ເຮົາມັນເພພີ່ນ້ອງເອີຍ ທາງຈັກ ທາງຊ່າງເລື່ອຍໄມ້ເພິ່ນເພ ກໍເລີຍວ່າເພິ່ນຊິກັບມາແປງຄືນແຫຼະ ຕອນແລງຖ້າເບິ່ງ ຖ້າແປງໄດ້ແລ້ວກະເພິ່ນຊິໄປປ້ຳລົງນະ ປ້ຳລົງແລ້ວກະຊິເລື່ອຍຕອນແລງພີ່ນ້ອງເອີຍ. ແລ້ວເຮົາເລື່ອຍແລ້ວລຽບຮ້ອຍແລ້ວກະຈັ່ງຊິເອີ້ນຄົນ ເອີ້ນພີ່ເອີ້ນນ້ອງມາແບກມາຫາມຊ່ວຍກັນອີກ ໄປອີກຈຸດທີ່ເຮົາເຮັດ ບ່ອນທີ່ເຮົາເຮັດຂົວນັ້ນພີ່ນ້ອງເອີຍເນາະ. ໂດຍ ມື້ຄືນນີ້ຝົນຕົກແຮງໆ ພີ່ນ້ອງເອີຍ ທາງພີ້ເນາະ ຕົກແຮງໆ ແຕ່ວ່າບໍ່ເງິນກໍບໍ່ໄດ້ໄປການກົບການຂຽດດອກພີ່ນ້ອງ ມື້ຄືນນີ້ເນາະ ຢ້ານແດ່ ບໍ່ມີໝູ່ຄູ່ເນາະ ບໍ່ມີໝູ່ຄູ່ໄປນຳກັນນະ ມື້ຄືນນີ້. ນີ້ແຫຼະ ນ້ອງຄິງໄດ້ຫຍັງກິນມື້ນີ້? ໝົກປາ ໄດ້ໝົກປາ ໝົກປານີ້ ເຈົ້າຊື້ບໍ່ ປານະ? ໂອ້ ແມ່ຍ່າໃຫ້ ຫຼືວ່າແມ່ບໍ່ເງິນ ໝົກປາໃສ່ອັນນັ້ນ ໃບໝາກຫຸ່ງ ກະຂົມຄັກຢູ່ດອກ ບໍ່ເງິນກະມັກໃບໝາກຫຸ່ງ. ນີ້ແຫຼະພີ່ນ້ອງເອີຍ ວຽກຄອບຄົວກະບໍ່ທັນແລ້ວເດ້ພີ່ນ້ອງ ແຕ່ກະຟ້າວໆໄປວຽກລວມເດ້. ອັນນີ້ແມ່ນບ່ອນບໍ່ເງິນວ່າຊິເຮັດເປັນບ່ອນ ອັນນີ້ ອີ່ຫຍັງລະ ລ້າງຖ້ວຍລ້າງບ່ວງນະພີ່ນ້ອງ ບ່ອນນີ້ກະບໍ່ທັນແລ້ວເດ້ ຫຼັງຄາອີ່ຫຍັງນີ້ກະວ່າຊິຕິດອັນນີ້ ເພາະວ່າເບິ່ງ ພີ່ນ້ອງກະຊິເຫັນເນາະ ຫຼັງຄາບ້ານໂຕເອງກະ ຄັນວ່າຊື້ສັງກະສີໃໝ່ນີ້ກະຊິດີກວ່ານີ້. ເບິ່ງນີ້ ຝົນຕົກມື້ຄືນນີ້ ຮົ່ວໄດ້ຈົນເອົາຄຸໂຕ່ງໄດ້ນ້ຳນີ້. ອັນນີ້ໄຄແນ່ບ່ອນນີ້ ແຖວນີ້ ສັງກະສີໃໝ່ຢູ່ ຊື້ມາພີ່ນ້ອງເອີຍ ກະບໍ່ໄດ້ໂບກ ບໍ່ໄດ້ສາບປູນເດ້ ທາງໃນ ມີແຕ່ໂຕນີ້ຈ້າງເຂົາຕອນນັ້ນ. ອັນນີ້ແມ່ນເຮັດເອງເບິດ ແລ້ວກໍອັນນີ້ວົງກົບປະຕູຫຍັງ. ວຽກຄອບຄົວກະບໍ່ທັນແລ້ວນີ້ ກະຫຼັກໆສຸດນີ້ກະແມ່ນຫ້ອງນ້ຳເຮົາບໍ່ທັນໄດ້ເຮັດເດ້ ຕັ້ງແຕ່ຂຸດມາແລ້ວ ຂຸດມາແລ້ວ ຕອນນີ້ດິນຈີ່ ຕິດທີ່ດິນຈີ່ນີ້ບໍ່ທັນໄດ້ເງິນ ບໍ່ທັນໄດ້ເງິນຊິຊື້ດິນຈີ່ມາ ອັນນີ້ຍັງຫາເງິນຢູ່ພີ່ນ້ອງ ດິນຈີ່ ເພາະວ່າຕົກລົງນີ້ ເຮົາຊິກໍ່ນີ້ ກະປະມານ 1000 ກວ່າກ້ອນນີ້ແຫຼະເນາະ ເພາະວ່າເຮົາກໍ່ຜາຊາວເດ້ ມັນໜາແດ່. ນີ້ທາງນັ້ນຝົນເລີ່ມຕົກ ຕົກມື້ຄືນນີ້ກະເລີ່ມເຈື່ອນລົງແລ້ວເດ້ ດິນເລີ່ມເຈື່ອນລົງແລ້ວ ເຈື່ອນລົງຫຼາຍເຕີບແລ້ວ. ຖ້າເຮົາບໍ່ເຮັດໄວ້ປີນີ້ນີ້ ໂອ້ຍ ພີ່ນ້ອງເອີຍ ຖ້າບໍ່ຊື້ດິນຈີ່ມາກໍ່ນີ້ກະບໍ່ໄຫວແລ້ວ ມັນຊິຕັກດິນຂຶ້ນຄືເກົ່າ ແລ້ວກະມັນຊິເຈື່ອນລົງຄືເກົ່ານະ ທາງຂ້າງນະ ເພາະວ່ານ້ຳມັນເຜືອດເດ້ ນ້ຳມັນເຈື່ອນ. ຍັງຫຼາຍວຽກຄອບຄົວພີ່ນ້ອງເອີຍ ແຕ່ອັນນີ້ກະ ເພາະວ່າມັນເປັນວຽກລວມແດ່ ເຮົາຢາກເຮັດໃຫ້ມັນແລ້ວໄວ ເພາະວ່າຖ້າແລ້ວວຽກໂຕນີ້ ເຮົາກະຍັງຊິໄປວຽກໃໝ່ໄດ້ຫັ້ນນະພີ່ນ້ອງ. ຖ້າບໍ່ແລ້ວນີ້ ງົມແຕ່ວຽກເກົ່າຫັ້ນແຫຼະພີ່ນ້ອງເອີຍ ວຽກລວມເຮົາບໍ່ໄປກະມັນບໍ່ໄດ້ເດ້ ເພາະວ່າເຮົາຕ້ອງສາມັກຄີກັນເຮັດຫັ້ນນະພີ່ນ້ອງ ກະເລີຍວ່າຈຳເປັນ ຈຳເປັນຕ້ອງໄປເຮັດນຳໝູ່. ຜົມມີຫຍັງກະບໍ່ທັນແລ້ວເດ້. ບໍ່ຮູ້ວ່າທາງບ້ານພີ່ນ້ອງນີ້ອາກາດຮ້ອນຄືກັບທາງບ້ານບໍ່ເງິນບໍ່ພີ່ນ້ອງເອີຍ. ຈັກຢູ່ໃສແລ້ວກໍປະອັນນີ້ ທາງບ້ານບໍ່ເງິນນະ ໂອ້ຍ ຮ້ອນແຮງພີ່ນ້ອງເອີຍ ຮ້ອນແຮງ. ຫາກະມື້ຄືນນີ້ແຫຼະມີຝົນຕົກ. ແມ່ມາຫາຢູ່ນີ້ບໍ່? ເພິ່ນບໍ່ໄປແຍກໄຂ່ໝົດບໍ່? ຂ້ອຍເຫັນເມຍແຕ່ພຸ້ນມານີ້ບໍ່ ຂ້ອຍເຫັນ. ໂອ້ ໄປຍ້ອນເຫັນແຕ່ພຸ້ນມານີ້ ເພິ່ນຊິເມືອແລ້ວບໍ່ຈັກຕອນນີ້. ອັນນີ້ກະເຫັດບໍ່ໄດ້ກິນເນາະ ຂີ້ເຫັດນີ້ ມັນກິນບໍ່ໄດ້ ມະເຂືອ ມັນຫຶ່ນ ມະເຂືອນີ້. ພີ່ນ້ອງເອີຍເນາະ ຕິດຕາມເບິ່ງນຳກັນວ່າວຽກເຮົາ ພາລະກິດເຮົາວ່າ ຂົວທີ່ເຮົາເຮັດນີ້ມັນຊິສຳເລັດເສັດສິ້ນບໍ່ ວ່າເຮົາຊິໄດ້ໄຕ່ໃສ່ຂົວໂຕນີ້ບໍ່ ຂ້າມໄປມາ ພີ່ນ້ອງເອີຍ ໃນຊ່ວງລະດູຝົນປີນີ້ ພີ່ນ້ອງເອີຍ ກະລໍຖ້າຕິດຕາມເບິ່ງຊົມນຳກັນເດີພີ່ນ້ອງເດີເນາະ. ແລ້ວກະຂໍຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາເບິ່ງມາຮັບຊົມເປັນກຳລັງໃຈ ບໍ່ເງິນເນາະ. ກໍຂໍໃຫ້ສຸຂະພາບແຂງແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ຂໍໃຫ້ລ່ຳໆລວຍໆ ພີ່ນ້ອງເອີຍ. ສຳລັບຄລິບນີ້ ສະບາຍດີ ບາຍບາຍເດີພີ່ນ້ອງ.